ຜູ້ແທນເຂົ້າຮ່ວມໃນກອງປະຊຸມທ່ອງທ່ຽວປະເທດອະນຸພາກພື້ນແມ່ນ້ຳຂອງ ໄດ້ຮ່ວມກິດຈະກຳເວທີເສວະນາດ້ານການທ່ອງທ່ຽວປິ່ນອ້ອມສີ່ຫົວຂໍ້ ເຊັ່ນ ອາຫານເພື່ອການທ່ອງທ່ຽວ, ການທ່ອງທ່ຽວກະສິກຳ, ການທ່ອງທ່ຽວແບບອະນຸລັກ ແລະ ການທ່ອງທ່ຽວທາງມໍລະດົກ ແລະ ວັດທະນະທຳ ຢູ່ສະຖານທີ່ຕົວຈິງ ໂດຍ Living Land Farm ເປັນສະຖານທີ່ສາທິດການເຮັດນາປູກເຂົ້າແບບດັ້ງເດີມ ແລະ ໃຫ້ນັກທ່ອງທ່ຽວໄດ້ສຳຜັດກັບວິຖີຊີວິດ ການດຳລົງຊີວິດຂອງຊາວນາ. ຕິດຕາມໄດ້ຈາກລາຍງານ. The MTF, Mekong Tourism Forum, again was a great success. To be in Laos is such an inspiring destination. ທ່ານ ວິນລຽມ ປະທານມູນນິທິຄີລີການທ່ອງທ່ຽວ ທີ່ມີບໍລິສັດທ່ອງທ່ຽວປະຈຳຢູ່ບັນດາປະເທດສະມາຊິກອະນຸພາກພື້ນແມ່ນ້ຳຂອງ ໄດ້ບອກກັບທີມຂ່າວໂທລະພາບແຫ່ງຊາດລາວວ່າ ຕົນເອງມີຄວາມດີໃຈທີ່ໄດ້ມາເຂົ້າຮ່ວມກອງປະຊຸມຢູ່ນະຄອນຫຼວງພະບາງ ທີ່ເປັນມໍລະດົກໂລກ ແລະ ໄດ້ໄປທັດສະນະເບິ່ງສະຖານທີ່ທ່ອງທ່ຽວຢູ່ແຂວງຫຼວງພະບາງຫຼາຍແຫ່ງ ທີ່ເຈົ້າພາບຈັດຂຶ້ນມາ ເພື່ອໃຫ້ຜູ້ເຂົ້າຮ່ວມໄດ້ແລກປ່ຽນວຽກງານການທ່ອງທ່ຽວນຳກັນ. Well, today, I mean, we are at a beautiful ມື້ນີ້ໄດ້ມາທ່ອງທ່ຽວຕາດກວາງຊີ ຣີສອດສາຍນ້ຳຄານ Living Land Farm ທີ່ເປັນສະຖານທີ່ສາທິດການປູກເຂົ້າ, ເຊິ່ງຈະເຮັດໃຫ້ນັກທ່ອງທ່ຽວໄດ້ສຶກສາ ແລະ ຮູ້ຈັກຕົ້ນກຳເນີດການປູກເຂົ້າແບບດັ້ງເດີມ ແລະ ເມື່ອກັບໄປປະເທດ ຫຼື ບໍລິສັດ ກໍຈະຊ່ວຍໂຄສະນາດ້ານການທ່ອງທ່ຽວຢູ່ຫຼວງພະບາງຕື່ມ ເພື່ອໃຫ້ເປັນແຮງຊຸກຍູ້ໃຫ້ນັກທ່ອງທ່ຽວມາລາວ, ໂດຍສະເພາະກໍແມ່ນຢູ່ແຂວງຫຼວງພະບາງ. ໂດຍຜູ້ແທນທີ່ໄດ້ເຂົ້າຮ່ວມໃນກອງປະຊຸມທ່ອງທ່ຽວປະເທດອະນຸພາກພື້ນແມ່ນ້ຳຂອງ ໄດ້ຮ່ວມກິດຈະກຳເວທີເສວະນາດ້ານການທ່ອງທ່ຽວປິ່ນອ້ອມສີ່ຫົວຂໍ້ ເຊັ່ນ ອາຫານເພື່ອການທ່ອງທ່ຽວ, ການທ່ອງທ່ຽວກະສິກຳ, ການທ່ອງທ່ຽວແບບອະນຸລັກ ແລະ ການທ່ອງທ່ຽວທາງມໍລະດົກ ແລະ ວັດທະນະທຳ ຢູ່ສະຖານທີ່ຕົວຈິງ ເພື່ອເປີດໂອກາດໃຫ້ຜູ້ເຂົ້າຮ່ວມໄດ້ປຶກສາຫາລືກັບຫົວຂໍ້ຕ່າງໆ ແລະ ສຳຜັດກັບກິດຈະກຳຕົວຈິງໃນແຕ່ລະຈຸດ, ພ້ອມທັງເປີດໂອກາດໃຫ້ຜູ້ເຂົ້າຮ່ວມໄດ້ຮຽນຮູ້ປະສົບການໃໝ່ໆ ຈາກການເຂົ້າຮ່ວມງານໃນຄັ້ງນີ້. ທ່ານ ລຸຍ ຈັນທະວົງ ຜູ້ຈັດການບໍລິສັດ Living Farm ໄດ້ບອກກັບທີມຂ່າວໂທລະພາບແຫ່ງຊາດລາວວ່າ Living Farm ສ້າງເປັນຟາມເພື່ອສາທິດການເຮັດນາແບບດັ້ງເດີມ, ໂດຍຜູ້ເຂົ້າຮ່ວມ ຫຼື ນັກທ່ອງທ່ຽວທີ່ສົນໃຈຢາກຮຽນຮູ້ການເຮັດນາ ໄດ້ຮັບຮູ້ຂັ້ນຕອນການໄຖນາ, ດຳນາ, ກ່ຽວເຂົ້າ, ຕຳເຂົ້າ, ຈັກສານ, ຕີເຫຼັກ ແລະ ອິ້ວອ້ອຍ ໃນຮູບແບບດັ້ງເດີມຂອງຊາວຫຼວງພະບາງ. ຮັກສາມູນເຊື້ອເລື່ອງການເຮັດນາດ້ວຍມືເນາະ, ປາສະຈາກເຄື່ອງຈັກວ່າຊັ້ນເນາະ. ໂຕນີ້ຄັນເຮົາບໍ່ຮັກສາມັນກໍຈະໝົດໄປ. ໂຕນີ້ແມ່ນສຳຄັນທີ່ສຸດເນາະ. ໜຶ່ງ ມັນຈະມີແຂກພາຍໃນ ແລະ ຕ່າງປະເທດ ທີ່ມາຢ້ຽມຢາມຟາມຂອງພວກເຮົາ ນັບມື້ນັບຫຼາຍຂຶ້ນເນາະ. ຊ່ວງທ້າຍ ໝາຍຄວາມວ່າມັນກະຖືວ່າເຕັມທຸກມື້. ສ່ວນຫຼາຍແມ່ນພວກທີ່ວ່າແຂກຕ່າງປະເທດ ເປັນຄົນຢູໂຣບເນາະ, ອາເມລິກາ, ການາດາຕ່າງໆ ຫຼືວ່າຝຣັ່ງເສດເນາະ ຫຼືວ່າເຢຍລະມັນ ກະມີຫຼາຍປະເທດທີ່ມາຮຽນຮູ້ເນາະ ເລື່ອງການສາທິດການເຮັດນາຂອງພວກເຮົາ ວ່າຊາວນາ ກ່ອນຈະໄດ້ເຂົ້າມາກິນນີ້ ເຮົາຈະໃຊ້ເວລາດົນປານໃດ ແລະ ທຸກສ່ຳໃດກ່ອນຈະໄດ້ເຂົ້າມາກິນເຈົ້າ. ສຳລັບ Living Land Farm ໄດ້ມີຫຼາຍກິດຈະກຳ, ເຊິ່ງກິດຈະກຳທຸກຢ່າງເນັ້ນໃສ່ການເຮັດດ້ວຍມືເປັນຫຼັກ, ແນໃສ່ເຮັດໃຫ້ນັກທ່ອງທ່ຽວຮູ້ໄດ້ເຖິງວິຖີຊີວິດຂອງຊາວນາ, ຕົ້ນກຳເນີດຂອງເຂົ້າ ແລະ ສິ່ງທີ່ມີຄວາມຈຳເປັນໃນການດຳລົງຊີວິດທີ່ເພິ່ງພາທຳມະຊາດ. ໂດຍສະຖານທີ່ແຫ່ງນີ້ໄດ້ເປີດໃຫ້ບໍລິການນັບແຕ່ປີ 2008 ເປັນຕົ້ນມາ, ມີເນື້ອທີ່ 8 ເຮັກຕາ, ສາມາດສ້າງວຽກເຮັດງານທຳໃຫ້ປະຊາຊົນໃນເຂດໃກ້ຄຽງ. ສະເພາະປີ 2024 ໄດ້ຕ້ອນຮັບນັກທ່ອງທ່ຽວຫຼາຍກວ່າ 2,000 ຄົນ, ໃນມື້ໜຶ່ງສາມາດຮັບນັກທ່ອງທ່ຽວໄດ້ 80 ຄົນຕໍ່ມື້.